ໄປເລາະຕະຫຼາດກັບມາແລ້ວທຸກຄົນ ໄດ້ເຄື່ອງເຕັມກະຕ່າເນາະ. ດຽວເຮົາຈະມາເບິ່ງວ່າແຕ່ລະຄົນໄດ້ອີ່ຫຍັງແດ່ເນາະ. ໂອ້ ແມ່ຫຼ້າໄດ້ຫຍັງແດ່ນີ້? ປາ 10,000 ກີບ 2 ພູດ 2 ພູດ 50 ພັນ. ແມ່ນ. ປາ ຖືກຫຼືແພງ? ຖືກແລ້ວເນາະ. ຖືກແລ້ວເນາະ. ປາບັກຫຼາຍໆເນາະ. ໂອ້ຍ ອັນນີ້ເຂົາໄປຫາເອງ ປາທຳມະຊາດເດ້. ເອື້ອຍເປັດໄດ້ຫຍັງ? ອູ້ ໄດ້ຫຼາຍຢ່າງເດ້ ເພາະ ໄດ້ໝາກສະລອຍ. ອັນນີ້ເທົ່າໃດ ສະລອຍ ສາລີນີ້? ຖົງລະ 10 ພັນ. ຖົງລະ 10 ແລ້ວກໍຫຍັງອີກ? ສົ້ມຜັກ. ສົ້ມຜັກ. ອັນນີ້ກໍຖົງລະ 10 ພັນ. ນີ້ອ້ອມບອນເຮົາຊື້. ໂດຍ ອ້ອມບອນກັບອັນ ອ້ອມບອນກໍ 10 ພັນ. ອັນໝົກໜໍ່ໄມ້ ໝົກໜໍ່ໄມ້ ໝົກໜໍ່ໄມ້ກໍ 10 ພັນແລ້ວ. ອັນນີ້ມັນ ອັນນີ້ເທົ່າໃດ? ອັນນີ້ເທົ່າໃດ? ອັນນີ້ ຜັກ ຜັກ ອັນນີ້ ອັນນີ້ 20 ພັນ. 20 ພັນ. ຜັກ 20 ພັນ. ຜັກຫຸມໜາມ. ຫ້າກອງ 20 ພັນ ໄປລວກເນາະ. ນີ້ກໍກຳລັງຈະຍ່າງເມືອເຮືອນ ທຳມະຊາດບ້ານນາໝູ່ເຈົ້າ. ທາງນີ້ມີຫຍັງແດ່ນີ້? ໝາກກອກນີ້ຖົງ 10 ພັນ. ໝາກກອກ ໝາກກອກ 10 ພັນ. ອັນນີ້ຊີ້ນຫຍັງ? ຊີ້ນ ໝູປ່າ. ໝູປ່າຫຼືກວາງ? ໂລ 2 ແສນ. ເອີຍ ກວາງ ກວາງ. ອໍ ຊີ້ນກວາງໂລ 2 ແສນ. ພຸ້ນເດ້. ແລ້ວກໍໝາກກ້ວຍເນາະ. ອັນນີ້ແມ່ນເດ້ຊັ້ນ. ໂອ້ ບໍ່ໄດ້ຫຍັງເນາະ ເປັນຄຸນນາຍຊັບເນາະ ມັນບໍ່ຖືຫຍັງເລີຍເນາະ. ແມ່ພາລູກໄປຕະຫຼາດ. ແມ່ພາລູກໄປຕະຫຼາດ ເປັນຄຸນນາຍເດ້. ບັດນີ້ຜູ້ໃດກໍວ່າໃຫ້ເພິ່ນ ໂອ້ ບໍ່ຂາຍເຄື່ອງແລ້ວເນາະ ດຽວນີ້ເນາະ ລູກເພິ່ນພາເລາະເນາະ ບໍ່ຂາຍເຄື່ອງແລ້ວເນາະ ອັນຜິວພັນອັນຜ່ອງໃສແລ້ວເນາະ ບໍ່ໄດ້ນັ່ງຂາຍແລ້ວເນາະ. ຢ່າໝໍເສັງ ຜິວພັນຜ່ອງໃສ.